ຜົນປະໂຫຍດຂອງເຂື່ອນໄຟຟ້ານ້ຳຕົກ. ສະບາຍດີທ່ານຜູ້ຊົມ, ເຮົາມາຊ່ອຍກັນສະຫຼຸບຜົນດີຜົນຮ້າຍຂອງເຂື່ອນໄຟຟ້ານ້ຳຕົກຂອງ ສປປ ລາວ ທີ່ສ້າງຂຶ້ນເພື່ອຜົນປະໂຫຍດອັນໃດແທ້? ຜົນທີ່ໄດ້ຮັບນັ້ນມັນໄປຕາມຈຸດປະສົງຢູ່ບໍ່? ໃນໄລຍະ 10 ປີທີ່ຜ່ານມານີ້, ຂ້າພະເຈົ້າເຫັນວ່າ ຜົນໄດ້ຈາກເຂື່ອນໄຟຟ້ານ້ຳຕົກນີ້ ໄດ້ແຕ່ຄວາມຈິບຫາຍວາຍວອດຫຼາຍກວ່າເປັນລາຍໄດ້ໃນແງ່ເສດຖະກິດຂອງຊາດ. ເຫດການເຂື່ອນແຕກທີ່ຜ່ານມາກໍມີຄື ໃນເດືອນກັນ 2017 ເຂື່ອນເຊເອົ້າແຕກ ໃນຕອນກຳລັງກໍ່ສ້າງຢູ່. ຕໍ່ມາໃນວັນທີ 23 ກໍລະກະດາ 2018 ເຂື່ອນເຊປຽນອັດຕະປືແຕກ. ຜົນເສຍຫາຍໜັກ, ຊີວິດຄົນ, ຊັບສິນສົມບັດ, ພືດຜົນໄຮ່ນາ ແລະ ສັດລ້ຽງສັດປ່າ ສູນເສຍໄປນຳກັນໝົດ. ຜົນຕອບແທນ ຫຼື ຊ່ອຍສ້າງຊີວິດໃໝ່ ບໍ່ໄດ້ເທົ່າທີ່ຄວນ. ນີ້ຄືຜົນເສຍຈາກການສ້າງເຂື່ອນ. ຕໍ່ມາໃນປີ 2024 ປ່ອຍນ້ຳເງື່ອນອີກ, ຜົນເສຍຫາຍກໍໜັກອີກ, ເຂົ້າປ່າໄຮ່ນາເສຍຫາຍໜັກ, ປະຊາຊົນອຶດເຂົ້າອຶດນ້ຳ, ຄວາມທຸກຍາກກໍຕາມມາ. ມາຮອດປີນີ້, ເດືອນກັນຍາ ແລະ ຕຸລາມານີ້, ຝົນຕົກໜັກຫຼາຍເທື່ອ, ນ້ຳຖ້ວມບ້ານຖ້ວມເມືອງຫຼາຍເທື່ອ, ຊ້ຳມາປ່ອຍນ້ຳເງື່ອນນ້ຳງຽບອີກ, ໂດຍບໍ່ໄດ້ກະກຽມບອກເລົ່າປະຊາຊົນລ່ວງໜ້າວ່າໃຫ້ຍົກຍ້າຍໄປຢູ່ບ່ອນປອດໄພ. ລັກປ່ອຍໃນເວລາແລ້ງອີກ. ຄັນປ່ອຍນ້ຳເຂື່ອນເຊັ່ນນີ້ແລ້ວ, ການກະກຽມຍົກຍ້າຍຊ່ອຍເຫຼືອປະຊາຊົນແບບສຸກເສີນກະທັນຫັນກະບໍ່ມີ. ບາດເກີດການລົ້ມຕາຍເສຍຫາຍແລ້ວ, ຈັ່ງມີປັດຈຸປັດໄຈເລັກໆນ້ອຍໆມາອອຍໃຈ, ເຊັ່ນ ໝີ່, ປາກະປ໋ອງ, ມຸ້ງ, ຜ້າຫົ່ມ, ແຕ່ກະຍັງບໍ່ພຽງພໍທົ່ວເຖິງກັນຊ້ຳ. ຂ້າພະເຈົ້າຂໍວິຈານວ່າ ການສ້າງເຂື່ອນໄຟຟ້ານ້ຳຕົກ ຢາກໃຫ້ເປັນໝໍ້ໄຟຂອງບັນດາປະເທດອາຊີຕາເວັນອອກສຽງໃຕ້ນີ້ ເພື່ອສ້າງເສດຖະກິດໃຫ້ແກ່ຊາດລາວນັ້ນ ເປັນການຄາດຄິດທີ່ຜິດພາດ ແລະ ເປັນການຕົກເລ່ກົນຂອງຈີນຢ່າງບໍ່ຕ້ອງສົງໄສແຕ່ຢ່າງໃດເລີຍ. ເພາະວ່າຈີນມີແຜນການສ້າງເສັ້ນທາງເສດຖະກິດຄືນໂລກ, ຫວ່ານເງິນໃຫ້ປະເທດຕ່າງໆຢືມສ້າງນັ້ນສ້າງນີ້, ຕະຫຼອດທັງໄປຂຸດຄົ້ນເອົາແຮ່ທາດຕ່າງໆຕາມປະເທດທົ່ວໂລກ. ໂດຍສະເພາະໃນ ສປປ ລາວ ແມ່ນຫຼອກໃຫ້ລັດຖະບານລາວສ້າງເຂື່ອນໄຟຟ້າ, ສ້າງທາງລົດໄຟ, ຂຸດຄົ້ນແຮ່ທາດຕ່າງໆ, ໂດຍທີ່ຈີນເປັນຜູ້ໃຫ້ຢືມເງິນມາສ້າງ. ຖ້າວ່າສະພາບຂອງເຂື່ອນໄຟຟ້ານ້ຳຕົກເປັນສະພາບແບບນີ້, ທຸກໆປີມີການປ່ອຍນ້ຳເຂື່ອນ ຫຼື ບາງເທື່ອກະເຂື່ອນແຕກ, ຊະຕາກຳຂອງປະຊາຊົນຜູ້ຢູ່ກ້ອງເຂື່ອນເດ ກະຊິຮັບກຳເຊັ່ນນີ້ໄປຕະຫຼອດຊາດບໍ? ລັດຖະບານໄດ້ຄິດແກ້ໄຂແນວໃດຢູ່ບໍ? ຄັນວ່າເຂື່ອນໄຟຟ້າກະບໍ່ເປັນຂອງຕົວເອງ, ຕົວລົງທຶນສ້າງເຂື່ອນ ແລະ ຢູ່ໃນປະເທດຂອງຕົວເອງອີກ, ຜົນປະໂຫຍດແມ່ນເປັນຂອງເຂົາ, ລາວເຮົາມີແຕ່ເສຍ, ຄ່າໄຟກະຍັງແພງຢູ່, ໃຊ້ໜີ້ເຂົາກະບໍ່ໝົດເປັນຈັກເທື່ອ. ປັດຈຸບັນນີ້ກະໄດ້ຍິນວ່າ ຂຸດເອົາຊັບໃນດິນສິນໃນນ້ຳ ຄື ຈຳພວກຄຳ, ແຮ່ຫາຍາກ, ໂຟສຟໍຣັສ ແລະ ອື່ນໆ ໄປໃຊ້ໜີ້ເຂົາ. ສ່ວນເງິນຫາໄດ້ຈາກການຄ້າຂາຍ ແລະ ພາສີຕ່າງໆນັ້ນ ກະມາປັນກັນຄູນຮັ່ງຄູນມີໃນຄະນະພັກລັດ. ກິນເທົ່າໃດກະບໍ່ພໍ, ສະວ່າຊິປາບພວກສໍ້ລາດບັງຫຼວງນັ້ນ ກະຄົງຈະເລືອກປາບ, ສ່ວນຜູ້ນຳເອງເປັນຫົວໂປ້ໝູກ ກະຄົງຍົກເວັ້ນບໍ່ປາບ. ເຖິງຢ່າງໃດກໍຕາມ, ເຊີນທຸກຄົນມາຟັງລາຍລະອຽດກ່ຽວກັບການສ້າງເຂື່ອນໄຟຟ້ານ້ຳຕົກຂອງ ສປປ ລາວ, ລອງເບິ່ງດູວ່າມີຜົນໄດ້ຜົນເສຍແນວໃດແດ່. ເຂື່ອນໄຟຟ້າໃນລາວ. ປະເທດລາວ, ສປປ ລາວ ໄດ້ເລີ່ມກໍ່ສ້າງເຂື່ອນໄຟຟ້ານ້ຳເງື່ອມໜຶ່ງທຳອິດໃນປີ 1968, ສຳເລັດໃນປີ 1971. ນັບຕັ້ງແຕ່ນັ້ນມາ, ປະເທດລາວໄດ້ມີການພັດທະນາພະລັງງານໄຟຟ້ານ້ຳຕົກຢ່າງຫຼວງຫຼາຍ, ແນໃສ່ກາຍເປັນໝໍ້ໄຟຂອງອາຊີຕາເວັນອອກສຽງໃຕ້ນີ້ ໂດຍການສົ່ງອອກກະແສໄຟຟ້າສ່ວນໃຫຍ່. ຈຳນວນເຂື່ອນທີ່ສ້າງຂຶ້ນໃນລາວ, ຈຳນວນເຂື່ອນທີ່ປະຕິບັດການທັງໝົດໃນລາວແມ່ນຍາກທີ່ຈະຕິດຕາມຢ່າງແນ່ນອນ, ເນື່ອງຈາກການກໍ່ສ້າງໄວ. ມາຮອດຕົ້ນປີ 2023 ປະເທດລາວມີເຂື່ອນໄຟຟ້າ 76 ແຫ່ງທີ່ກຳລັງດຳເນີນການ ແລະ ອີກ 43 ແຫ່ງກຳລັງກໍ່ສ້າງ. ມາຮອດປີ 2022 ປະເທດລາວມີເຂື່ອນໄຟຟ້າ 70 ແຫ່ງທີ່ກຳລັງດຳເນີນການ, ກຳລັງກໍ່ສ້າງອີກ 30 ແຫ່ງ ແລະ ມີແຜນຈະສ້າງອີກ 200 ແຫ່ງ. ມາຮອດເດືອນກຸມພາ 2022 ຈຳນວນໂຄງການທັງໝົດໄດ້ລາຍງານວ່າເພີ່ມຂຶ້ນ, ມີເຂື່ອນປະຕິບັດການ 78 ແຫ່ງ ແລະ ຂໍ້ຕົກລົງສຳລັບອີກ 246 ໂຄງການ. ການລະເມີດ ຫຼື ຄວາມລົ້ມເຫຼວຂອງເຂື່ອນໃຫຍ່. ໃນຂະນະທີ່ຂໍ້ມູນກ່ຽວກັບເຫດການເລັກນ້ອຍອາດຈະຂາດແຄນ, ສອງຄວາມລົ້ມເຫຼວໃຫຍ່ໆແມ່ນໄດ້ລາຍງານຄື ເຂື່ອນເຊປຽນ-ເຊນ້ຳນ້ອຍແຕກໃນປີ 2018. ໃນເດືອນກໍລະກະດາ 2018 ເຂື່ອນເຊປຽນ-ເຊນ້ຳນ້ອຍ ຕັງນາກອງ ແຂວງອັດຕະປືໄດ້ແຕກ. ຜົນເສຍຫາຍໜັກ, ຊີວິດຄົນ, ຊັບສິນສົມບັດ, ພືດຜົນໄຮ່ນາ ແລະ ສັດລ້ຽງສັດປ່າສູນເສຍໄປນຳກັນໝົດ. ຜົນຕອບແທນ ຫຼື ຊ່ອຍສ້າງຊີວິດໃໝ່ບໍ່ໄດ້ເທົ່າທີ່ຄວນ. ນີ້ຄືຜົນເສຍຈາກການສ້າງເຂື່ອນ. ຕໍ່ມາໃນປີ 2024 ປ່ອຍນ້ຳເງື້ອນອີກ, ຜົນເສຍຫາຍກະໜັກອີກ, ເຂົ້າປ່າໄຮ່ນາເສຍຫາຍໜັກ, ປະຊາຊົນອຶດເຂົ້າອຶດນ້ຳ, ຄວາມທຸກຍາກກະຕາມມາ. ມາຮອດປີນີ້ ເດືອນກັນຍາ ແລະ ຕຸລາມານີ້ ຝົນຕົກໜັກຫຼາຍເທື່ອ, ນ້ຳຖ້ວມບ້ານຖ້ວມເມືອງຫຼາຍເທື່ອ, ຊ້ຳມາປ່ອຍນ້ຳເງື້ອນນ້ຳງຽບອີກ, ໂດຍບໍ່ໄດ້ກະກຽມບອກເລົ່າປະຊາຊົນລ່ວງໜ້າວ່າໃຫ້ຍົກຍ້າຍໄປຢູ່ບ່ອນປອດໄພ. ລັກປ່ອຍໃນເວລາແລ້ງອີກ. ຄັນປ່ອຍນ້ຳເຂື່ອນເຊັ່ນນີ້ແລ້ວ, ການກະກຽມຍົກຍ້າຍຊ່ອຍເຫຼືອປະຊາຊົນແບບສຸກເສີນກະທັນຫັນກໍບໍ່ມີ. ບາດເກີດການລົ້ມຕາຍເສຍຫາຍແລ້ວ, ຈັ່ງມີປັດຈຸປັດໄຈເລັກໆນ້ອຍໆມາອ່ອຍໃຈ, ເຊັ່ນໝີ່, ປາກະປ໋ອງ, ມຸ້ງ, ຜ້າຫົ່ມ, ແຕ່ກໍຍັງບໍ່ພຽງພໍທົ່ວເຖິງກັນຊ້ຳ. ຂ້າພະເຈົ້າຂໍວິຈານວ່າ ການສ້າງເຂື່ອນໄຟຟ້ານ້ຳຕົກຢາກໃຫ້ເປັນໝໍ້ໄຟຂອງບັນດາປະເທດເອເຊຍຕາເວັນອອກສຽງໃຕ້ນີ້ ເພື່ອສ້າງເສດຖະກິດໃຫ້ແກ່ຊາດລາວນັ້ນ ແມ່ນເປັນການຄາດຄິດທີ່ຜິດພາດ ແລະ ເປັນການຕົກເລ່ກົນຂອງຈີນຢ່າງບໍ່ຕ້ອງສົງໄສແຕ່ຢ່າງໃດເລີຍ. ເພາະວ່າຈີນມີແຜນການສ້າງເສັ້ນທາງເສດຖະກິດຄືນໂລກ, ຫວ່ານເງິນໃຫ້ປະເທດຕ່າງໆ ຢືມສ້າງນັ້ນສ້າງນີ້ ຕະຫຼອດທັງໄປຂຸດຄົ້ນເອົາແຮ່ທາດຕ່າງໆ ຕາມປະເທດທົ່ວໂລກ, ໂດຍສະເພາະໃນ ສປປ ລາວ ແມ່ນຫຼອກໃຫ້ລັດຖະບານລາວສ້າງເຂື່ອນໄຟຟ້າ, ສ້າງທາງລົດໄຟ, ຂຸດຄົ້ນແຮ່ທາດຕ່າງໆ ໂດຍທີ່ຈີນເປັນຜູ້ໃຫ້ຢືມເງິນມາສ້າງ. ຖ້າວ່າສະພາບຂອງເຂື່ອນໄຟຟ້ານ້ຳຕົກເປັນສະພາບແບບນີ້, ທຸກໆປີມີການປ່ອຍນ້ຳເຂື່ອນ ຫຼື ບາງເທື່ອກະເຂື່ອນແຕກ, ຊະຕາກຳຂອງປະຊາຊົນຜູ້ຢູ່ກ້ອງເຂື່ອນເດ ກະຊິຮັບກຳເຊັ່ນນີ້ໄປຕະຫຼອດຊາດບໍ? ລັດຖະບານໄດ້ຄິດແກ້ໄຂແນວໃດຢູ່ບໍ? ຄັນວ່າເຂື່ອນໄຟຟ້າກະບໍ່ເປັນຂອງຕົວເອງ, ຕົວລົງທຶນສ້າງເຂື່ອນ ແລະ ຢູ່ໃນປະເທດຂອງຕົວເອງອີກ, ຜົນປະໂຫຍດແມ່ນເປັນຂອງເຂົາ, ລາວເຮົາມີແຕ່ເສຍ, ຄ່າໄຟກະຍັງແພງຢູ່, ໃຊ້ໜີ້ເຂົາກະບໍ່ໝົດເປັນຈັກເທື່ອ. ປັດຈຸບັນນີ້ກະໄດ້ຍິນວ່າ ຂຸດເອົາຊັບໃນດິນສິນໃນນ້ຳ ຄື ຈຳພວກຄຳ, ແຮ່ຫາຍາກ, ຟອສຟໍຣັສ ແລະ ອື່ນໆ ໄປໃຊ້ໜີ້ເຂົາ. ສ່ວນເງິນຫາໄດ້ຈາກການຄ້າຂາຍ ແລະ ພາສີຕ່າງໆນັ້ນ ກະມາປັນກັນຄູນຮັ່ງຄູນມີໃນຄະນະພັກລັດ, ກິນເທົ່າໃດກະບໍ່ພໍ. ສາວ່າຊິປາບພວກສໍ້ລາດບັງຫຼວງນັ້ນ ກະຄົງຈະເລືອກປາບ, ສ່ວນຜູ້ນຳເອງເປັນຫົວໂປ້ໝູກ ກະຄົງຍົກເວັ້ນບໍ່ປາບ. ໜຶ່ງ ເຂື່ອນເຊປຽນ-ເຊນ້ຳນ້ອຍ 2018 ວັນທີ 23 ກໍລະກົດ 2018 ເຫດການ ເຂື່ອນເຊປຽນ-ເຊນ້ຳນ້ອຍແຕກ, ໂຄງສ້າງເສີມຂອງໂຄງການເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍແຕກ ໃນລະຫວ່າງການກໍ່ສ້າງ. ຜົນກະທົບ ນ້ຳຖ້ວມກະທັນຫັນ ເຮັດໃຫ້ມີຜູ້ເສຍຊີວິດຢ່າງໜ້ອຍ 71 ຄົນ ແລະ ອົບພະຍົບຫຼາຍພັນຄົນ ຢູ່ແຂວງອັດຕະປື ພາກໃຕ້ຂອງລາວ. ການສືບສວນຕໍ່ໄປໄດ້ພິຈາລະນາວ່າ ການພັງລົງແມ່ນຍ້ອນການກໍ່ສ້າງທີ່ບໍ່ໄດ້ມາດຕະຖານ, ບໍ່ແມ່ນໄພພິບັດທຳມະຊາດ. ສອງ ເຂື່ອນນ້ຳອາວ ວັນທີ ກັນຍາ 2017 ເຫດການ ອ່າງເກັບນ້ຳສ້າງເຂື່ອນທີ່ກຳລັງກໍ່ສ້າງຢູ່ແມ່ນ້ຳອາວ ໄດ້ພັງລົງຫຼັງຈາກຝົນຕົກໜັກ. ຜົນກະທົບ ໃນຂະນະທີ່ຊາວບ້ານຖືກຍົກຍ້າຍ, ການພັງລົງໄດ້ທຳລາຍເຮືອນ ແລະ ທົ່ງນາ. ຂະບວນການປົກກະຕິຂອງຊາວບ້ານທີ່ໄດ້ຮັບຜົນກະທົບຈາກໂຄງການສ້າງເຂື່ອນໃນລາວ ທີ່ຈະໄດ້ຮັບຄ່າຊົດເຊີຍ ແລະ ການຍົກຍ້າຍຈັດສັນແມ່ນຫຍັງ? ເຂື່ອນເຊປຽນ-ເຊນ້ຳນ້ອຍແຕກ ມີຜົນກະທົບແນວໃດຕໍ່ການພັດທະນາເຂື່ອນໄຟຟ້າໃນລາວ? ຍຸດທະສາດພະລັງງານໄຟຟ້ານ້ຳຕົກຂອງລາວ ມີຜົນກະທົບແນວໃດຕໍ່ພະລັງງານໃນພາກພື້ນ? ຜົນກະທົບດ້ານສິ່ງແວດລ້ອມ ແລະ ສັງຄົມ. ການແຕກແຍກຂອງແມ່ນ້ຳຂອງ, ການສ້າງເຂື່ອນຈຳນວນຫຼາຍຕາມລຳແມ່ນ້ຳຂອງ ແລະ ສາຂາຂອງແມ່ນ້ຳຂອງ ໄດ້ປ່ຽນແປງການໄຫຼທຳມະຊາດໂດຍພື້ນຖານ. ການຂັດຂວາງນີ້ໄດ້ນຳໄປສູ່ການປ່ຽນແປງລະດັບນ້ຳທີ່ບໍ່ສະໝ່ຳສະເໝີ ທີ່ສົ່ງຜົນກະທົບຕໍ່ການເຄື່ອນທີ່ຂອງປາ ແລະ ການກະສິກຳ. ການຫຼຸດຜ່ອນການໄຫຼຂີ້ຕົມ, ຊຶ່ງເປັນສິ່ງສຳຄັນຕໍ່ການຮັກສາຄວາມອຸດົມສົມບູນຂອງເຂດລຸ່ມນ້ຳຖ້ວມໃນບັນດາປະເທດເຊັ່ນ ກຳປູເຈຍ ແລະ ຫວຽດນາມ. ການຈັບປາຫຼຸດລົງ, ເຊິ່ງເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງດ້ານສະບຽງອາຫານ ແລະ ຊີວິດການເປັນຢູ່ຂອງປະຊາຊົນຫຼາຍລ້ານຄົນທົ່ວອ່າງ. ຜົນກະທົບດ້ານລຸ່ມ ແລະ ຄວາມເຄັ່ງຕຶງໃນພາກພື້ນ. ການເສື່ອມເສຍທາງດ້ານສິ່ງແວດລ້ອມ ແລະ ເສດຖະກິດ ຈາກການກໍ່ສ້າງເຂື່ອນບໍ່ສົມດຸນ ສົ່ງຜົນກະທົບຕໍ່ປະເທດລຸ່ມນ້ຳ. ການຫຼຸດຜ່ອນຜົນຜະລິດທາງການກະເສດ ແລະ ຊັບພະຍາກອນການປະມົງຂອງກຳປູເຈຍ ແລະ ຫວຽດນາມ ໄດ້ສ້າງຄວາມຂັດແຍ່ງທາງການທູດກັບລາວ. ຄວາມສ່ຽງຕໍ່ການປ່ຽນແປງຂອງດິນຟ້າອາກາດ. ໄຟຟ້ານ້ຳຕົກແມ່ນອາໄສການໄຫຼຂອງນ້ຳທີ່ຄາດການໄດ້. ແນວໃດກໍຕາມ, ການປ່ຽນແປງຂອງດິນຟ້າອາກາດແມ່ນເຮັດໃຫ້ມີເຫດການດິນຟ້າອາກາດທີ່ຮຸນແຮງມາກກວ່າ, ລວມທັງລະດູແລ້ງທີ່ຮຸນແຮງ ແລະ ໄພນ້ຳຖ້ວມຮ້າຍແຮງ, ເຊິ່ງເຮັດໃຫ້ໄຟຟ້ານ້ຳຕົກໜ້ອຍລົງ. ອັນນີ້ອາດເປັນໄພຂົ່ມຂູ່ຕໍ່ຄວາມສາມາດຂອງລາວ ທີ່ຈະຕອບສະໜອງຕາມສັນຍາການສົ່ງອອກ ແລະ ຮັບປະກັນຄວາມໝັ້ນຄົງດ້ານພະລັງງານຂອງຕົນເອງໄດ້. ສິ່ງທ້າທາຍດ້ານພະລັງງານພາຍໃນ. ຄວາມບໍ່ໝັ້ນຄົງພະລັງງານພາຍໃນ. ເຖິງວ່າຈະສົ່ງອອກພະລັງງານເປັນຈຳນວນຫຼາຍ, ແຕ່ລາວຍັງປະສົບກັບການຂາດແຄນພະລັງງານ, ໂດຍສະເພາະແມ່ນລະດູແລ້ງ ແລະ ຕ້ອງນຳເຂົ້າໄຟຟ້າຈາກປະເທດເພື່ອນບ້ານດ້ວຍລາຄາທີ່ສູງຂຶ້ນ. ພື້ນຖານໂຄງລ່າງບໍ່ພຽງພໍ ແລະ ຄຸນນະພາບຕາຂ່າຍໄຟຟ້າບໍ່ດີ, ໝາຍເຖິງບາງເຂດຫ່າງໄກສອກຫຼີກ ຕ້ອງອາໄສການນຳເຂົ້າ.